ເຮືອນເຈົ້າບ່າວ ເຮືອນເຈົ້າສາວ ເຂົ້າປຸ້ນ ສ່ວນໃຫຍ່ເຂົ້າປຸ້ນກໍຊິເປັນຫຼັກເລີຍເນາະ ເພິ່ນກໍກາງເຕັນສາມດາງ. ໂອ້ ນີ້ມີແຕ່ເຂົ້າ ໜຶ້ງຫຼາຍໃນນີ້ ສະແດງວ່າທຸກຄົນຊິມາກິນຢູ່ພີ້ເບິດເດນີ້. ອໍ ໂຕມາຊ່ອຍດອງໄດ້ນີ້ເນາະ ກໍເປັນການດີອັນໜຶ່ງນະພີ່ນ້ອງ ເພາະວ່າມັນກໍຊ່ອຍກັນໄດ້ຫຼາຍ ກໍໄດ້ຕອບກັນໄປຕອບກັນມາໄປຊີ້ແຫຼະເນາະ. ແນວນີ້ແຫຼະ ມັນງານເຂົາ ເຮົາກໍ ເຮົາກໍຕອບເຂົາ ໄດ້ບັນທຶກໄວ້ເດ້ເນາະ. ເບິ່ງຕາມນີ້ແຫຼະ ໝູ່ຊ່ອຍແນວໃດ ຊ່ອຍແນວໃດ ເຮົາກໍຊ່ອຍຕາມນັ້ນແຫຼະ. ອອກກ້ອງກໍຍັງໃຫ້ເວົ້າໂສດຢູ່ເນາະ ໂພດຊະ ໂອ້ຍ ເຫັນບໍ່ ກອງຊົມກອງເຊຍເຮົາ. ນ້ອງພອຍ ດາວເຕັ້ນເຮົາເປັນຫຼັກຢູ່ໃນງານນີ້ແມ່ນໃຜ ນ້ອງພອຍ? ເບິ່ງຄືນ້ຳໝອກເນາະ ແຕ່ບໍ່ແມ່ນນ້ຳໝອກ. ເອົ້າ ຕື່ນເຊົ້າພີ່ນ້ອງ ບັດນີ້ກໍວັດທະນາມາປຸກກັນແລ້ວ. ໂດຍ ໄປ ຫວັດດີຕອນເຊົ້າ. ໂດຍ ສະບາຍດີຕອນເຊົ້າ. ໄປເລີຍ. ໂອ້ຍ ນ້ຳໝອກຕົກເດ້ນີ້. ນ້ຳໝອກບໍ່ນີ້? ແມ່ນ. ໂອ້ຍ ກໍດຽວຄວັນ ແບບບໍ່ມີ ແບບບໍ່ເຢັນ. ເຂົ້າໄປໃນເຮືອນ ບໍ່ມີເບຣກລະ. ວ້າຍ ວ່າຕອກ ໄປເຮືອນເຈົ້າບ່າວຕໍ່ພີ່ນ້ອງເອີຍ. ເຂົ້າມາຕອນເຊົ້າໆ ແລ້ວເຂົາເຈົ້າລົງງົວຕອນຈັກໂມງກະ? 3. ອໍ ຕອນ 3 ໂມງ. ໂດຍ ມັນກຳລັງກາງເຕັນຢູ່. ກາງເຕັນຢູ່ເຮືອນເຈົ້າບ່າວເນາະ. ແມ່ນ ແມ່ນ. ມື້ນີ້ມ່ວນໆລະມື້ນີ້. ມື້ນີ້ມື້ມ່ວນສຸດແລ້ວພີ່ນ້ອງ. ຈວດ. ວັນເສົາລົງຫຼຸມ ໂອ້ຍ ວັນສຸມລົງເຫຼົາ. ງານສຸມລົງເຫຼົາ. ພລຸ່ງນີ້ແລ້ວເຈົ້າຊິເຂົ້າແຕ່ງງານ ໃຈອ້າຍເໝືອນຖືກປະຫານ ທໍລະມານນ້ຳຕາ. ວ້າຍ ມັນກາງໂຕນີ້ຂຶ້ນແລ້ວ ຂ້ອຍກໍບໍ່ໄດ້ເມືອເລີຍແລ້ວ. ເອົ້າ ທາງນີ້ລຽບຮ້ອຍແລ້ວພີ່ນ້ອງ ງານ. ໂອ້ ໂຕ ໂອ້ຍ ຄັນເອົາລົດອອກນີ້ກໍບໍ່ໄດ້ມາຖ່າຍຄລິບຕອນເຊົ້າຊ້ຳລະ. ແຍ່ລົດພີ່ນ້ອງ. ອັນນີ້ເຮືອນເຈົ້າບ່າວ ເພິ່ນກໍຕຽມງານຮຽບຮ້ອຍລະ. ດຽວເອົາໂຕນັ້ນອອກເລີຍ. ດຽວຖອຍອອກ. ວັດທະນາ ເອົາ ວັດທະນາ ເອົາເຫຼັກນັ້ນອອກເລີຍ ຊິຖອຍອອກເລີຍ. ບັນຍາກາດໃນຊ່ວງຕອນເຊົ້າ ການກະກຽມງານຢູ່ເຮືອນເຈົ້າບ່າວ. ດຽວບໍ່ຕຽງພາເບິ່ງຢູ່ເຮືອນເຈົ້າບ່າວ ແລ້ວຕຽງຊິພາໄປເບິ່ງວ່າຢູ່ເຮືອນເຈົ້າສາວເຂົາເຈົ້າເລີ່ມເຮັດຫຍັງແລ້ວເນາະ. ຂະຫຍັບ ຍັບຍ້າຍສາຍສວຍ ເຂົ້າຂອງເຄື່ອງໃຊ້ທຸກຢ່າງ ເພາະວ່າຈຸດນີ້ກໍເປັນຈຸດມ່ວນອີກຈຸດໜຶ່ງ ຢູ່ເຮືອນເຈົ້າບ່າວ ຢູ່ເຮືອນເຈົ້າບ່າວເຮົາກໍຈຸດນີ້ກໍເປັນຈຸດມ່ວນອີກຈຸດໜຶ່ງເນາະ. ກາງອີກເຕັນໜຶ່ງບໍ່? ຍັງອີກຈັກເຕັນນະ? ອໍ ຍັງສອງເຕັນ ພໍດີເບິດເລີຍເນາະ ພໍດີຕາມທາງເບິດເລີຍ. ແລ້ວເມື່ອຫຼັບແລ້ວບໍ່ຮູ້ເມື່ອເຂົາເຈົ້າລົມງົວຊ້ຳ. ໂອ້ຍ ມັນກໍບໍ່ໄດ້ ບໍ່ເຫັນຕອນເພິ່ນລົມງົວຊ້ຳ. ເອົາ ກະກຽມແລ້ວເດີພີ່ນ້ອງເອີຍ ມື້ມ່ວນມື້ງານເຮົາກໍກຽມລະ ໃນຕອນເຊົ້າວັນທີ 19 ເນາະ ກໍຖືວ່າເລີ່ມລະ. ເຮືອນດອກນີ້ກໍຄືຢູ່ທາງເຮືອນເຈົ້າບ່າວເນາະ ກໍມີການກະກຽມ ເພາະວ່າຕອນ 8 ໂມງ 8 ໂມງນີ້ເພິ່ນກໍຊິມັດແຂນນ້ອຍຢູ່ເຮືອນເຈົ້າບ່າວກ່ອນເນາະ ກ່ອນທີ່ຈະຂະຫຍັບຂະຫຍາຍ ຍັບຍ້າຍແຫ່ເຂີຍໄປເຮືອນເຈົ້າສາວ. ໂອ້ຍ ສະອອນສຽງຟັກລາບ ບໍ່ແມ່ນທຳມະດາ ປຸກປັກ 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 ປຸກປັກຢູ່. ຄັນໄດ້ຍິນສຽງແບບນີ້ນີ້ ບໍ່ຕ້ອງແປກໃຈເດີ ເພາະວ່າຕຽມມີງານແນ່ນອນແຫຼະ. ບໍ່ງານບຸນແອວກໍຄືງານມ່ວນງານຊື່ນແລ້ວລະນີ້ ບັນຍາກາດ. ໂອ້ ສຽງຟັກລາບສະໜັ່ນໄປຮອດອັນຟາກກັນທົ່ງເບື້ອງນັ້ນເວີຍ ໄດ້ຍິນແລ້ວກໍເລີຍນຳມາ. ຈັກໂມງລົມມາ? ອໍ ຕອນ 1 ໂມງ ໄດ້ຍິນສຽງຟັກລາບແນວນີ້ແຫຼະ ບໍ່ຕ້ອງແປກໃຈແລ້ວ ມີງານບຸນແອວແນ່ນອນ. ເພິ່ນກໍຊິລຽນແຖວຟັກກັນໄປຊີ້ລະ. ມື້ນີ້ມື້ມ່ວນພີ່ນ້ອງ ມື້ນີ້ມື້ມ່ວນເລີຍລະ ມື້ນີ້ນະ. ກິນແລ້ວມື້ວານນີ້ ມື້ນີ້ຍັງ ມື້ນີ້ເນາະ ເອົາເລີຍບໍ່ນີ້ ຄາຂຽງເລີຍບໍ່ນີ້. ອໍ ກໍບໍ່ໄດ້ເວົ້າບໍ່ໄຫຼຫາກຢູ່ເດ້ພີ່ນ້ອງເອີຍ. ຫຳມັນບໍ່ນີ້? ມັນຫຳມັນເນາະ ຫຳງົວ. ເບິດໂຕນັ້ນລະແມ່ນເລືອກເອົາ ຊິເອົາຫຳແກ່ນໃດຢູ່ນີ້. ເອົາ ເລີ່ມແລ້ວເນາະພີ່ນ້ອງເນາະ ງານມ່ວນ ງານມ່ວນ ມື້ນີ້ເລີ່ມແລ້ວ ເລີ່ມແລ້ວເດີ. ຢູ່ເຮືອນທາງເຈົ້າບ່າວກະເລີ່ມຟັກລາບກັນລະ. ເຕັນທີສອງ ເຕັນດາງທີສອງເລີ່ມ. ໂອ້ ອັນນີ້ຊ່ອງຈະລາຈອນບໍ່ອັນນີ້? ພໍດີເລີຍເນາະ ພໍດີຊ່ອງຈະລາຈອນເລີຍ. ກຳນົດຮອດ 8 ໂມງເລີຍ ອັດເລີຍແຫຼະ ຮອດ 8 ໂມງ. ເອີ 8 ໂມງຮຽບຮ້ອຍແມ່ນບໍ່? ໃຜຢາກໄປທາງໃດ ໄປຕອນເຊົ້າເດີ. ເອົາເຂດນັ້ນເປັນຫຼັກເອົາ ນີ້ຫຍິບເຂົ້າໄປທາງນີ້ລະວ່ານະ ຫຍິບອອກມາພີ້ນະ ມັນ ເອີ ເພື່ອເອົາຫຍິບເຂົ້າໄປທາງພຸ້ນ ເອົາຈຳທາງນັ້ນເອົາ ເອີ ຍາມມາຈຳຢູ່ພີ້ນະ. ຈະຄືສຽງວັດທະນາເນາະ ຮ້ອງເພງນີ້ ຈະຄືສຽງເຈົ້າ. ເອີ ເອົາທາງນີ້ເປັນຫຼັກເອົາແລ້ວເຮົາເອີຍ ຈັກຫຼັກບໍ່ຫຼັກແລ້ວເນາະ ໂຄມມັນນີ້ໄປເລີຍ. ເອົາຕົວນັ້ນກໍແປະພໍດີຄອກເລີຍ ເຮົາເອງມານີ້ລະ ຕົວນັ້ນກໍຈະແປະຄອກ. ເອົາ ບາດນີ້ ຈາກອາລີ ເອີຍ ໄດ້ຊິເວົ້າ ເອົາ ຊ່ອຍກັນເນາະ ຕອນນີ້ກຳລັງກາງເຕັນຢູ່ນະພີ່ນ້ອງເນາະ. ກຳລັງກາງເຕັນ ກໍສ່ວນໃຫຍ່ກໍຈະແມ່ນອ້າຍນ້ອງປ້ອງປາຍເນາະ ມາຊ່ອຍກັນ. ຢ້ານແທ້ເນາະ ຢ້ານກ້ອງເນາະ ໄອ້ວຽງຄຳເຮົາເດ້ ເພິ່ນຢ້ານ. ຂ້ອຍມັກກະຕົວຖ່າຍລະຄົນປົກພຸ້ນນະ. ເອີ ຖ່າຍລະຄົນປົກຄັກຄືວ່າ. ເອົາ ນີ້ທາງນີ້ກໍລວກເຂົ້າປຸ້ນຄືກັນເດ້ ຄືເຂົ້າປຸ້ນນີ້ຊິເປັນໂຕຫຼັກກໍແມ່ນເນາະ ທັງສອງເຮືອນເນາະ ທັງເຮືອນເຈົ້າບ່າວ ເຮືອນເຈົ້າສາວ ເຂົ້າປຸ້ນ ສ່ວນໃຫຍ່ເຂົ້າປຸ້ນກໍຊິເປັນຫຼັກເລີຍເນາະ. ອັນນີ້ແຫຼະ ຖົ່ວງອກ ຖົ່ວງອກ ເຈ້ເພິ່ນພາຖົ່ວງອກໃສ່ອົບ. ເປັນນ້ຳມັນຫອຍແລ້ວກໍລະ. ການກະກຽມງານຢູ່ເຮືອນເຈົ້າບ່າວ. ເຈົ້າຫຼາຍຄົນແລ້ວ ກິນຢູ່ນອກລົດຫັ້ນ ເຮືອນຜູ້ເດ້ ມັນຊິໄລ່ ໃຜກໍ ເພິ່ນກະກາງເຕັນສາມດາງ ຢູ່ເຮືອນເຈົ້າບ່າວເນາະ ພີ່ນ້ອງເນາະ. ດຽວເຮົາຊິພາໄປເບິ່ງບັນຍາກາດຢູ່ເຮືອນເຈົ້າສາວຕໍ່ ເພາະວ່າກະບ້ານໃກ້ກັນເນາະ ກະເລີຍສາມາດເຫັນໄດ້ວ່າ ທັງສອງເຮືອນທັງສອງຫຼັງຫັ້ນ ເພິ່ນເຮັດຫຍັງ ເຮັດຫຍັງແດ່ເນາະ. ຫ່າງກັນເດ້ ດຽວຊິພາເບິ່ງວ່າເຮືອນເຈົ້າບ່າວກັບເຮືອນເຈົ້າສາວຫ່າງກັນໄກປານໃດເນາະ. ຫຼັງທີໜຶ່ງ ຫຼັງທີສອງ ນີ້ ສາມຫຼັງ ສີ່ຫຼັງກໍຮອດແລ້ວພີ່ນ້ອງ. ບ້ານນາດີໃນຊ່ວງຍາມເຊົ້າໆເນາະ. ບ່າວຕຽງຄຳເຂົ້າມາບ້ານນີ້ນີ້ເປັນປີທີ 5 ແລ້ວເນາະ ທີ່ໄດ້ເຂົ້າມາຖ່າຍທຳຢູ່ບ້ານນາດີ ກໍຕັ້ງແຕ່ນ້ອງພອຍຍັງນ້ອຍໆພຸ້ນລະ ແລ້ວຈົນທີ່ເຂົາເຈົ້າຢູ່ສ່ຳນີ້ລະ. ດຽວເຮົາມາເບິ່ງການກະກຽມງານຢູ່ເຮືອນເຈົ້າສາວຕໍ່ ວ່າຢູ່ພີ້ເພິ່ນກະຕຽມຄວາມພ້ອມໄດ້ສ່ຳໃດລະ ເຮົາມາເບິ່ງນຳກັນ. ມາເບິ່ງ ຕຽມຄວາມພ້ອມທາງເຮືອນເຈົ້າສາວອັນນີ້ ເພິ່ນກໍຕຽມຄວາມພ້ອມລຽບຮ້ອຍ ທາງນີ້ກໍໄດ້ ເພື່ອນໝູ່ຄູ່ເຈົ້າສາວເພິ່ນກໍມາຊ່ອຍເນາະ. ນີ້ ໂອ້ ນີ້ມີແຕ່ເຂົ້າໜຶ້ງຫຼາຍໃນນີ້ ສະແດງວ່າທຸກຄົນຊິມາກິນຢູ່ພີ້ເບິດເດນີ້. ເອົ້າ ບໍ່ໄດ້ງານເດ້ ເນາະ ເຮືອນ ເຂົາມາກິນຢູ່ເຮືອນເຈົ້າສາວເບິດແລ້ວນີ້. ວ່າແບບຊີ້ຕ້ອງໃຫ້ຖອກຄ່າດອງຫຼາຍໆເດ້ ແບບຊີ້ນະ. 100 ລ້ານພຸ້ນນະ. ເອີ ຖອກຫຼາຍໆເດ້ ຫຼາຍຄົນມາກິນເດ້ຊັ້ນນະ. ກໍກະກຽມງານແລ້ວເນາະ ທັງໝູ່ຄູ່ເຈົ້າສາວກໍຊ່ອຍກັນ. ນີ້ເຂົ້າປຸ້ນນີ້ ປາ ລວກຕັ້ງແຕ່ມື້ວານນີ້ ຂ້ອຍຊິກິນແຕ່ເຂົ້າປຸ້ນນີ້ລະ. ລວກຕັ້ງແຕ່ມື້ວານນີ້ຍັງບໍ່ເບິດຢູ່ໃດ໋ ມື້ນີ້ສືບຕໍ່ລວກຕໍ່ອີກນີ້. ເພງສຸດທ້າຍແລ້ວ ເປັນບໍ່ ສຸດທ້າຍທ້າຍສຸດແລ້ວເນາະ. ອັນນີ້ກໍ ໃຫ້ເປັນຄົນບໍ່ເຕັມຢູ່ ແສບຕາຢູ່ນີ້ ຕື່ນນອນລະມາແລ້ວນີ້ ຂີ້ຕາຍັງບໍ່ແກະຂ້ອຍ. ເອົາ ຕຽມຄວາມພ້ອມລຽບຮ້ອຍ. ສາວຈັນ ຕອນນີ້ສາວຈັນກໍກຳລັງອິດສາສາວພອຍຢູ່. ເພິ່ນວ່າບໍ່ປານໃດ ອ້າຍຊິມາຂໍ ອ້າຍຊິມາແຕ່ງ ຖ້າແລງໆ ນອນຕະແຄງ ໄດ້ແຕ່ນັບນິ້ວຄອຍ ວ່າຊັ້ນເດ. ກັດພີ່ນ້ອງ ເອົາ ມາເບິ່ງຄວາມພ້ອມທາງນີ້. ໂອ້ ທາງນີ້ກໍກຳລັງກາງເຕັນ ເຕັນທີສອງ ເຂົ້າໄປໜ້ອຍໜຶ່ງ ເຕັນທີສອງ. ເຈົ້າສາວຍັງບໍ່ທັນແຕ່ງໜ້າເນາະ. ເອົາ ໃຫ້ເຫັນທັງສອງກ້ຳສອງຝ່າຍເລີຍເດ້. ເຈົ້າບ່າວເພິ່ນກຳລັງເຮັດຫຍັງ ເຈົ້າສາວເພິ່ນກຳລັງເຮັດຫຍັງ. ມື້ນີ້ຄຸມງານໂດຍພໍ່ເຈົ້າສາວ ພໍ່ເຖົ້າຄຸມງານເອງເລີຍ. ເພິ່ນຢ້ານບໍ່ລະອຽດ. ຍັງບໍ່ທັນນັ້ນເນາະ ນ້ອງພອຍ ກຳລັງເນາະ. ເຮີ້ຍ ມື້ນີ້ເຂົາເຈົ້າຊິເຮັດຫຍັງເຮີ້ຍ? ເຮີ້ຍ ມື້ນີ້ເຂົາເຈົ້າເຮັດຫຍັງ? ກິນດອງ ກິນດອງ ກິນດອງໃຜ? ກິນດອງສາວ ກິນດອງສາວພອຍ. ໂອ້ຍ ແລ້ວຜູ້ບ່າວອົກຫັກເບິດແລ້ວບາດນີ້ເນາະ. ໂອ້ ກຽມຄວາມພ້ອມແລ້ວພີ່ນ້ອງ. ທາງນີ້ກໍໄດ້ 40 ໂຕະ ທາງນີ້ 40 ໂຕະ ທາງນີ້. ສ່ວນໃຫຍ່ເຂົາເຈົ້າຈະໄປເຮັດຢູ່ເຮືອນຫຼັງນັ້ນເນາະ 40 ໂຕະພີ່ນ້ອງ. ຢູ່ທາງເຮືອນເຈົ້າສາວ ເຂົາເຈົ້າຊິແບ່ງເປັນສອງຈຸດ ເຂົາເຈົ້າຊິແບ່ງເປັນສອງຈຸດໃນການເຮັດວຽກເນາະ. ຈົນເຮົາມາເມື່ອຄືນນີ້ ຈຸດທີ່ເພິ່ນລົມງົວເມື່ອຄືນນີ້ເນາະ ແມ່ນຈຸດນີ້. ນີ້ກໍຈະເປັນນານ້ອງພອຍພຸ້ນແຫຼະ. ມາຍາມຝົນນີ້ນ້ຳກໍຊິຫຼາຍເນາະ ຊິຫຼາຍ ຊິຖ້ວມເບິດແຖວນີ້. ບັນຍາກາດຫຼັງບ້ານນ້ອງພອຍ ກະນາເຂົາເຈົ້າກໍແມ່ນເບິດແລ້ວນີ້. ທາງນີ້ກໍກຽມຄວາມພ້ອມບໍ່ແມ່ນທຳມະດາເດ້ພີ່ນ້ອງ. ແຂກນີ້ຊິມາເຕັມຢູ່ເຮືອນເຈົ້າສາວພຸ້ນລະ ຈົນເບິດນະ. ພື້ນທີ່ນ້ອຍໆນີ້ໝານຂະໜາດເນາະ. ແຕ່ລະປີເດ້. ປີນີ້ມາຍັງຕົວນັ້ນໄປແລ້ວ. ພຸ້ນເດ້ ພຸ້ນເດ້ ຈຳພຸ້ນເດ້. ໝານອີ່ຫຼີຫວາ. ສຸດທ້າຍລະສາມມື້ສາມຄືນ. ຜູ້ສຸດທ້າຍອະເນາະ. ຄົນດຽວໄດ້ນີ້ເດ້. ຍັງຜູ້ດຽວເລີຍ. ຍັງຜູ້ດຽວບັດນີ້ເນາະ. ຍັງນ້ອງຊາຍຜູ້ດຽວ. ນ້ອງຊາຍ ຍັງຜູ້ດຽວນະ ໂຕໄປເລື້ອຍໆອະ. ໂອ້ ຜູ້ລ່າເຂົາຈັດເຕັມແລ້ວ ປາດໂທ້ ແມ່ນທຳມະດາລະ. ຜູ້ທີສອງ ອັນນີ້ຜູ້ຊິລ່າ ຜູ້ເອົາເມຍກ່ອນ ຜູ້ເອົາເມຍກ່ອນນີ້ເນາະ. ລູກຫຼ້າ ລູກຫຼ້າເອົາກ່ອນ ລູກຫຼ້າເອົາກ່ອນ. ຍັງເພິ່ງຫຼ້າ ອ້າຍມື້ວານ ອັນນີ້ ອ້າຍຜູ້ນີ້ນີ້ ສາວນີ້ນີ້. ຕາຍແຕ່ຜູ້ຊາຍຫຼາຍ ສອງສາມເທື່ອມາຢູ່ຈຸດນີ້ແລ້ວ ຄືເດີ່ນໂຕນີ້ໄດ໋ພີ່ນ້ອງເອີຍ. ເດີ່ນມ່ວນຂະໜາດເລີຍລະເດີ່ນນີ້ນະ. ໃສລະວົງໄປໃສໃສ? ໝານແຕ່ແນວບໍ່ໝານເນາະ ໝານໂຕແນວໝົດເງິນຕະຫຼອດ ໝານໄດ້ເງິນຄູ່ປີຄູ່ປີເລີຍ. ເອົາລະ ບໍ່ທັກມາດອກ ຫັກເຕັນອັນນີ້ກວ້າງເນາະ ວ່າເຕັນອັນນີ້ກວ້າງໄດ໋. ຍາວເນາະ ຍາວ ຍາວຊະດອກ ຍາວເດ້ ເຕັນນີ້ນະ. ລຳວົງຢູ່ໃສ? ຮະ? ວ່າລຳວົງນີ້ເຮັດຢູ່ໃສລຳວົງນະ? ຖາມແຕ່ບ່ອນມ່ວນ ເມຍບ່ອນລຳວົງແຫຼະ. ຄັນຖອຍໄປພຸ້ນເດີ ເອົາລຳວົງອ້ອມນີ້ເລີຍນີ້. ບໍ່ແລ້ວ ຈັດຫຼັງເຮືອນເຂົາ ອັນນັ້ນ. ໂອ້ ເອົາລຳວົງອ້ອມນີ້ກໍຫັ້ນຖົມແລ້ວ ບັດນີ້ ງັດເຕັນຕົວນີ້ນະ ໄປຕັ້ງຢູ່ພຸ້ນ. ໂອ້ ໄປຕັ້ງເດີ່ນເຂົາ. ໂອ້ ຈັກເດີ່ນໃຜເດີ່ນລວມມັນນະເກີນເນາະ. ເດີ່ນໃຜບໍ່ຮູ້ລະ ເຮັດກ່ອນ ຕັ້ງກ່ອນນະ ຢືມມື້ນີ້. ອັນນີ້ກໍຍັງຢູ່ເຮືອນນ້ອງພອຍເນາະພີ່ນ້ອງ. ທາງເຮືອນເຈົ້າສາວເຮົາກໍກະກຽມກາງເຕັນ ກາງເຕັນກາງໂຕະຮຽບຮ້ອຍລະ ກະກຽມງານເນາະ. ເອົາ ດຽວເຮົາພັກຜ່ອນໜ້ອຍໜຶ່ງກ່ອນພີ່ນ້ອງ ດຽວເຮົາມາເບິ່ງການກະກຽມ ແລ້ວກໍຈະໄດ້ເລີ່ມງານມັດແຂນຢູ່ເຮືອນເຈົ້າບ່າວເລີຍພີ້. ດຽວເພິ່ນກໍມາຊ່ອຍ ມາຊ່ອຍດອງແຫຼະເນາະແມ່. ມາຊ່ອຍດອງ ມາຊ່ອຍແຕ່ເຊົ້າອີ່ຫຼີ. ຕົວນີ້ເອົາແອມຕົວໃດສະ ບໍ່ຕ້ອມໃສ່ ແອມຕົວໃດມາໃສ່ຕົວນີ້. ຊຸດເລັກ ຊຸດເລັກ ອັນນີ້ຈັດໄປຊຸດເລັກໆ. ງານນີ້ມັນຈະເລີ່ມຢູ່ເຮືອນເຈົ້າບ່າວກ່ອນເດ້ເນາະ. ເພາະເພິ່ນຈະໄດ້ມັດແຂນ ສາວເພິ່ນຊິມັດແຂນຢູ່ເຮືອນເຈົ້າບ່າວນີ້ກ່ອນ. ໜ້າຕຸງອີກ. ເຂົ້າພັນສານະ. ເຈົ້າໜ້າຈະເຄີຍເຫັນ ເຂົາວ່າເຈົ້າໄປທາງພຸ້ນນະ ບ້ານອີ່ນັ້ນ ແລ້ວລາວບີບແຕຣເອີ້ນເຈົ້າຢູ່ ຂ້ອຍເອີ້ນວ່າລາວບໍ່ຈອດເພິ່ນວ່າ. ໂອ້ຍ ເອົາ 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 ເອົາແຕ່ເດິກແຕ່ເຊົ້າແຫຼະ ຈອກແລກແຮກໝານເດີ. ເອົາ ເອົາ ຈອກແລກແຮກໝານ. ດຽວບ່າວຕຽງຊິເລີ່ມຈາກເຮືອນເຈົ້າບ່າວກ່ອນເດີພີ່ນ້ອງເດີ ແລ້ວຈັ່ງໄປວ່າກັນຢູ່ເຮືອນເຈົ້າສາວເນາະ. ທາງນີ້ອີກເນາະພີ່ນ້ອງເນາະ ກະມາເບິ່ງຢູ່ເຮືອນເຈົ້າສາວ ໜ້າຈະແລ້ວແລ້ວລະພີ່ນ້ອງເອີຍ. ບໍ່ຮູ້ວ່າເຈົ້າສາວແຕ່ງໜ້າແລ້ວບໍ່ເນາະ ດຽວເຮົາໄປຈອບເບິ່ງກ່ອນ ໄປຈອບເບິ່ງເຈົ້າສາວກ່ອນ ນ້ອງສາວ ນ້ອງສາວກັບນ້ອງຊາຍແຫຼະພີ່ນ້ອງເອີຍ. ບໍ່ ອັນນັ້ນກະສ່ຳອ້າຍສ່ຳນ້ອງເນາະ ແລ້ວກະຢູ່ເຮືອນນ້ອງພອຍນີ້ກະສ່ຳນ້ອງສາວຄົນໜຶ່ງລະເນາະ. ເພື່ອນເຈົ້າສາວຊິໄດ້ມີເວລາແຕ່ງໜ້າຢູ່ບໍ່ເນາະ ເພື່ອນເຈົ້າສາວນີ້ ຮະ ຕຽມແລ້ວບໍ່ນີ້ ຕຽມຊິເມືອແຕ່ງໜ້າລະ. ຈັດເຕັມເດີ ເຕັ້ນຫັ້ນນະ ບໍ່ໄດ້ເວົ້າເລື່ອງແຕ່ງໜ້າດອກ ເຕັ້ນ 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 ຂໍເຕັ້ນ. ບໍ່ມີແຮງເຕັ້ນ. ໂອ້ຍ ຢ່າໄປເວົ້າແນວນັ້ນເດ້ ຂ້ອຍຖ້າເບິ່ງຢູ່ ອັນຈຸບໍ່ມີແຮງເຕັ້ນນີ້ ຈຸບໍ່ມີແຮງເຕັ້ນນີ້. ໂອ້ຍ ຫວດເຂົ້າເພິ່ນກໍເປັນຫຍ່ອມເປັນຫຍ່ອມຄັກແທ້ເດ້ເນາະ. ເອົາ ດຽວມາເບິ່ງຄວາມພ້ອມທາງນີ້ ໂອ້ ພ້ອມແລ້ວພີ່ນ້ອງເອີຍ ຕຽມພ້ອມທີ່ຈະຮັບແຂກຮັບຄົນແລ້ວເດີ. ທັງເຮືອນເຈົ້າສາວ ເຮືອນນ້ອງພລອຍ ລຽບຮ້ອຍ ທາງນີ້ກໍໄດ້ ຖືວ່າກາງໂຕະກາງເຕັນລຽບຮ້ອຍລະ. ດຽວເຮົາຂຶ້ນໄປເບິ່ງເທິງເຮືອນຈັກໜ້ອຍໜຶ່ງ ດຽວຂຶ້ນມາເບິ່ງກັນ ຂຶ້ນມາເບິ່ງທາງພາຄອກພາຂວັນກ່ອນ ພ້ອມແລ້ວບໍ່ວະ? ໂອ້ ລຽບຮ້ອຍ ປ້າໂທ້ ພໍ່ເຈົ້າສາວແຕ່ງໂຕຫຼໍ່ແລ້ວ. ເຈົ້າສາວແຕ່ງໜ້າແລ້ວບໍ່? ຍັງບໍ່ ໄປແຕ່ງໜ້າແລ້ວບໍ່? ໄປແຕ່ງໜ້າຢູ່ໃສ? ໄປແຕ່ງຢູ່ຮ້ານພຸ້ນຫວາ? ເອົາ ພາຂວັນແລ້ວເລີຍເດີພີ່ນ້ອງເດີ ພາຂວັນກໍຖືວ່າສຳເລັດເສັດສິ້ນເນາະ. ເຈົ້າສາວນັ່ງໃສ? ເຈົ້າສາວເຈົ້າບ່າວນີ້ ນັ່ງໂຊນທາງນັ້ນບໍ່? ກໍຊິແຈ້ງໜ້ອຍໜຶ່ງ ໄດ້ຢູ່. ເປັນຫ່ວງຢ່າງດຽວຄືຄວາມສະຫວ່າງດຽວນີ້ ຢ້ານແສງອັນບໍ່ພໍ ອັນນັ້ນຈະໄຕ້ບໍ່ໄດ້ແລ້ວ ໂຕນັ້ນນະ ໂຕນີ້ໄດ້ແລ້ວ ໂຕນີ້ ຄັນນັ່ງນີ້ລະໄດ້ລະ ນັ່ງຫັ້ນລະໄດ້. ປິ່ນໜ້າມາພີ້ເນາະ ມາເບິ່ງກ່ອນ ແສງມັນໄດ້ຢູ່ບໍ່? ຢູ່ຫັ້ນລະປິ່ນມາພີ້ແມ່ນບໍ່? ເອົາ ໄດ້ຢູ່ ມີແສງ ມີແສງໂຕນີ້ ໂອເຄ. ໂອ້ ຖ້າມີສະປອດໄລ້ອັນໜຶ່ງຢູ່ຄັກ ດຽວໄປຄົ້ນຄວ້າກັນ. ແຈ້ງບໍ່ນີ້ຍັງຊິໃສ່ສະປອດໄລ້ຢູ່ ຖ່າຍຮູບໃຫ້ມັນງາມແດ່ບໍ່ ນ້ອງຂ້ອຍແຕ່ງດອງຈັກເທື່ອດຽວເນາະ. ເອົາ ພີ່ນ້ອງເອີຍ ນ້ອງພອຍ ງານດອງນ້ອງພອຍ. ນີ້ເປັນໃດພໍ່ລ່າມ? ພໍ່ລ່າມຍັງລຸກໄດ້ຢູ່ ລຸກບໍ່ໄດ້ກໍເຂົາໄໝເພິ່ນອີກແລ້ວ ເຂົາເອົາເຫຼົ້າໄປເຢັນໃຫ້ຢູ່ບ່ອນພຸ້ນແລ້ວ. ເອົາ ຈຸດນີ້ເປັນຈຸດຟ້ອນລຳວົງເນາະ ເພິ່ນກໍຊິກາງຈອງໄວ້ຊີ້ລະພີ່ນ້ອງ ເພິ່ນກໍຊິກາງຈອງ ເພື່ອກະກຽມໃຫ້ແຂກມາຟ້ອນລຳວົງຢູ່ຈຸດນີ້. ເຈົ້າສາວແຕ່ງໜ້າຢູ່ໃສ? ໄປເບິ່ງກ່ອນ. ຟ້ອນເດີ ຟ້ອນເດີ ນ້ອຍໆນີ້ກໍຟ້ອນເດີ. ແຕ່ງໜ້າແຕ່ງຕາແລ້ວ ເພາະວ່າຕ້ອງໄດ້ມັດແຂນ ມັດແຂນເຈົ້າບ່າວ ແລ້ວກໍແຫ່ມາເນາະ. ເຈົ້າບ່າວຍັງບໍ່ທັນໄດ້ເປີດໂຕເດີພີ່ນ້ອງເດີ ຈົນມື້ເຂົ້າພາຂວັນພຸ້ນແຫຼະ ມື້ຫອມແກ້ມພຸ້ນແຫຼະ ຈັ່ງຊິບອກວ່າຜູ້ໃດເປັນເຈົ້າບ່າວ. ມາລຸ້ນກັນວ່າຜູ້ໃດຊິເປັນເຈົ້າບ່າວ. ຜູ້ບ່າວອົກຫັກສອງປະເທດເລີຍ. ສາວພອຍເອົາຜົວ ປະກາດແລ້ວເດີພີ່ນ້ອງເອີຍ ສາວພອຍເອົາຜົວແລ້ວເດີ. ບໍ່ໂສດແລ້ວ ສະຫຼະໂສດແລ້ວເດີ. ແຕ່ວ່າອອກກ້ອງເທື່ອໜ້າກໍຍັງເວົ້າໂສດຢູ່ເດີ. ອອກກ້ອງກໍຍັງໃຫ້ເວົ້າໂສດຢູ່ເນາະ. ໂພດຊະ ໂພດ ເຫັນບໍ່? ກອງຊົມກອງເຊຍເຮົາ. ນ້ອງພອຍ ດາວເຕັ້ນເຮົາເປັນຫຼັກຢູ່ໃນງານນີ້ແມ່ນໃຜ ນ້ອງພອຍ? ສາວໃຫຍ່ບໍ່? ເອົາ ດຽວລໍເບິ່ງຕອນເພິ່ນຣີໄຊເຄິນແລ້ວ ວ່າຊິອອກມາເປັນຈັ່ງໃດເນາະ ກໍລໍຕິດຕາມເບິ່ງ ວ່າເພິ່ນກະກຽມແລ້ວເນາະ ແຕ່ງໜ້າແລ້ວ. ຜູ້ສາວ ຜູ້ສາວ ສາວຫຼາຍຢູ່ໃດ໋ພີ່ນ້ອງ ຢູ່ບ້ານນາດີກໍຜູ້ສາວຫຼາຍຢູ່ ແຕ່ສ່ວນໃຫຍ່ແລ້ວເຂົາເຈົ້າກໍໄປເຮັດວຽກເຮັດງານເບິດເນາະ ໄປເຮັດວຽກເຮັດງານເບິດ. ເອົາ ດຽວເຮົາກໍຊິເອົາໃຫ້ພີ່ໃຫ້ນ້ອງໄດ້ເບິ່ງ ທາງເຮືອນເຈົ້າບ່າວເຈົ້າສາວໃນການກະກຽມງານ ກໍກຽມຄວາມພ້ອມໄວ້ເປັນທີ່ຮຽບຮ້ອຍເນາະ ກະລໍຕິດຕາມເບິ່ງວ່າເພິ່ນຈະເຮັດຮີດຄອງແນວໃດແດ່ເນາະ ຕຽມຄວາມພ້ອມໄວ້ເປັນທີ່ຮຽບຮ້ອຍລະ. ນີ້ ອັນນີ້ກໍໜຶ້ງເຂົ້າແບບກິນຜູ້ລະຫວດກໍໄດ້ເນາະ. ເອົາ ຄວາມພ້ອມ ພ້ອມແລ້ວ ຈັ່ງໃດກໍຈວດເອົາກັນເດີ. ມື້ນີ້ງານເອົາບຸນແອວນ້ອງພອຍເນາະ ກະເປັນງານສິລິມົງຄົນອີກງານໜຶ່ງ. ຈັ່ງໃດກໍຝາກເອົານຳພີ່ນ້ອງ ຕິດຕາມ ກົດໄລກົດແຊໃຫ້ເດີ ເດີ. ໂອ້ ຄືມ່ວນແທ້ທາງພີ້ນະ ຈ່ອຍ. ເອົາ ປັ້ນເຂົ້າໃນຮອບເຊົ້ານະ. ດຽວຈັກໜ້ອຍກໍຊິມີມັດແຂນເນາະ. ດຽວບ່າວຕຽງຄຳຂໍໂຕກິນເຂົ້າກ່ອນ ໄວ້ພົບກັນໃນຄັ້ງໜ້າພີ່ນ້ອງ. ໂອກາດໜ້າ ຄລິບໜ້າມາເຈີກັນ. ເຮົາຂໍໂຕໄປຊຳລະສະສາງຕົວເອງກ່ອນພີ່ນ້ອງເອີຍ ກ່ອນທີ່ຈະກັບເຂົ້າມາສູ່ໃນຮີດຄອງປະເພນີ ໃນການມັດແຂນ ມັດແຂນເຈົ້າບ່າວ ແລ້ວກະຈະໄດ້ເບິ່ງພິທີການແຫ່ເຂີຍເນາະ ແລ້ວກະໄດ້ແຫ່ເຂີຍ ແຫ່ເຂີຍ ແລ້ວກະຈະໄດ້ໄປເຮັດມັດແຂນ ມັດແຂນຢູ່ເຮືອນເຈົ້າສາວ ແລ້ວກະຖືວ່າຮັບແຂກ ແລ້ວກະຈົບຂ່າວ. ງານນີ້ກະຖືວ່າເປັນຄູ່ຫົວຜົວເມຍກັນຖືກຕ້ອງຕາມລະບຽບກົດໝາຍເນາະ. ສຳລັບ EP ນີ້ ດຽວບ່າວຕຽງກໍຊິຂໍໂຕກ່ອນແຫຼະພີ່ນ້ອງເອີຍ. ເປັນຈັ່ງໃດພີ່ ມາເຫັນກັບບັນຍາກາດແບບຊີ້? ໂອເຄ ມັນຍ້ອນຫຼັງໄປຕັ້ງແຕ່ສະໄໝເຮົາເປັນເດັກນ້ອຍ ບັນຍາກາດຄືກັນເລີຍ. ແຕ່ກ່ອນມັນຈຸດຕະກຽງເດ້ ບໍ່ໄດ້ມີໄຟຈັ່ງຊີ້ ຍ່າງໄປຫຼິ້ນບ້ານນັ້ນບ້ານນີ້. ໂອ້ຍ ນີ້ຄືອະດີດທີ່ຍັງຄົງເຫຼືອ ອະດີດຍັງຄົງເຫຼືອ ຍັງໄດ້ເຫັນຢູ່ໃນປັດຈຸບັນພີ່ນ້ອງ. ຖ້າຜູ້ໃດຢາກມາຢູ່ໄທກໍມາ ບັນຍາກາດຈັ່ງຊີ້ກໍເຊີນ ດຽວຊິພາມາ ໃຫ້ບ່າວຕຽງໄປຮັບ. ສະບາຍ ສະບາຍພີ່ນ້ອງເອີຍ. ຄືໃນຍຸກນີ້ກະພີ່ນ້ອງທາງຝັ່ງໄທມາທ່ຽວຢູ່ຝັ່ງລາວເຮົານີ້ ກໍຍ້ອນວິຖີຊີວິດນີ້ແຫຼະ ທີ່ມັນຄ້າຍຄື ແລ້ວກະຄັນຈະວ່າກໍເກືອບວ່າແນມເຫັນພາບຄວາມຫຼັງໄດ້ຫັ້ນນະ. ແຕ່ສຳລັບເຮົານີ້ ມັນກໍຢູ່ໃນເມືອງ ມັນກໍຊິອີກແບບໜຶ່ງ ຢູ່ໃນເຂດຊົນນະບົດ ມັນກໍຊິອີກແບບໜຶ່ງ. ເອົາ ດຽວເຮົາຂໍໂຕອາບນ້ຳກ່ອນ ດຽວກັບມາອີກໃນ EP ໜ້າພີ່ນ້ອງ ກັບການມັດແຂນທັງເຈົ້າບ່າວ ແລ້ວກະແຫ່ເຂີຍ ແລ້ວກະການບາສີສູ່ຂວັນ ຜູກແຂນເຈົ້າສາວ ຢູ່ເຮືອນເຈົ້າສາວ ແລ້ວກະເປັນອັນຈົບພິທີໃນ EP ໜ້າເດີ. ສຳລັບ EP ນີ້ລາກ່ອນ ຂອບໃຈຫຼາຍໆ ສຳບາຍດີ.